ສະບາຍດີເນາະ. ມື້ນີ້ຂ້າພະເຈົ້າຈະມາສອນກ່ຽວກັບ Microsoft Excel ເນາະ. ສຳລັບ Windows 10 ເນາະ, ສຳລັບ Windows 10 ທຸກທ່ານອາດຈະເຂົ້າໃຈແລ້ວເນາະວ່າເຂົ້າຢູ່ໃສເນາະ. ຫຼາຍກໍຈະເຂົ້າໃຈ ແຕ່ວ່າສ່ວນນ້ອຍຍັງບໍ່ທັນໄດ້ຮຽນເນາະ, ແຕ່ອາຈານຊິສອນໄປເນາະ. ຖ້າຜູ້ໃດເຂົ້າໃຈແລ້ວກະເບິ່ງຂັ້ນຕອນຕໍ່ໄປເນາະ. ທ່ານໃດຍັງບໍ່ທັນເຂົ້າໃຈກະເບິ່ງໄປຕາມອາຈານສອນເລີຍເນາະ. ຕອນນີ້ ອັນນີ້ເປັນ Windows 10 ມັນຈະມີ ຢູ່ນີ້ເປັນ ມັນຈະອອກເມນູ ອອກ Windows ເນາະ, ເປັນ Windows ເປັນຮູບແບບຂອງ Windows 10 ເລີຍ. ສະນັ້ນເຮົາຕ້ອງຄລິກຊ້າຍເນາະ. ແລ້ວມັນຈະອອກໜ້າຕາແບບນີ້ເນາະ. ໃຫ້ເຮົາມາເລື່ອນລົງ scroll bar ນີ້ເນາະ, ເລື່ອນລົງຈົນຮອດບ່ອນວ່າ Microsoft ເນາະ, Microsoft Office ເພາະວ່າເຮົາຈະຮຽນກ່ຽວກັບ Microsoft ນີ້ເນາະ Excel. ສະນັ້ນເຮົາຕ້ອງຄລິກຊ້າຍບາດໜຶ່ງ ມາເລືອກວ່າຕົວໃດເປັນ Microsoft Excel ເນາະ, ຈະມາເລືອກເປັນ. ຕໍ່ໄປອາຈານຊິສອນ Microsoft Access 2010 ເນາະ. ອັນນີ້ ຕົວນີ້ເຮົາສອນນີ້ກ່ອນ. ອາຈານຊິສອນ Word ແລ້ວກະ PowerPoint Access ນະ. ຖ້າຜູ້ໃດສົນໃຈຢາກຮຽນ Access ກະສາມາດຄອມເມັນມາ ແລ້ວກະອາຈານຊິສອນ. ຕອນນີ້ຍັງຊິສອນ ລໍຖ້າເນາະ, ລໍຖ້າ Windows 10 ຈະອອກມາ. ໜ້າຕາ Windows 10 ໜ້າຕາຂອງ Microsoft ນະ. ຫຼັງຈາກມາຮອດນີ້ເນາະ, ເຮົາຈະມາຮຽນກ່ຽວກັບປຸ່ມ Home ກ່ອນນະ, ປຸ່ມ Home ນະ. ຫຼັງຈາກມີຕາຕະລາງແບບນີ້ແລ້ວນະ, ອັນນີ້ຈະເປັນລົງນອນ, ອັນນີ້ຈະເປັນລົງຕັ້ງນະ, ເປັນພາສາອັງກິດ A B ຮອດແຫຼະ ຫຼາຍໆນະ, ຫຼາຍໆເຊວ. ຢູ່ໃນນີ້ຕາຕະລາງເຂົາເອີ້ນວ່າເຊວນະ, ເຊວ ຫຼືວ່າພາສາລາວເຂົາເອີ້ນວ່າຍານ ປະມານນັ້ນແຫຼະ, ເອີ້ນຍານ. ຄັນຄຳໜຶ່ງເຂົາເອີ້ນວ່າເປັນຕາຕະລາງນະ, ແຕ່ຄວາມຕາຕະລາງຕົວນີ້ມັນຈະບໍ່ເຫັນນະ. ທຸກຄົນຕ້ອງເຂົ້າໃຈວ່າ ເວລາ Word ກັບ Excel ນີ້ ມັນຕ່າງກັນ ຫຼືມັນຄືກັນ. ບາງຄົນວ່າ Excel ນະ, Excel ຈະເປັນ ເປີດຂຶ້ນມາຈະມີຕາຕະລາງ, ແຕ່ Word ນີ້ ເຮົາໄປໃສ່ເອົາ ມັນຈັ່ງມີເນາະ. ແຕ່ເວລາເປີດ Excel ຂຶ້ນມາ ມັນຈະມີຕາຕະລາງນີ້ແບບນີ້ເລີຍ, ແຕ່ວ່າຕອນປິ່ນອອກ ມັນຈະບໍ່ມີຕາຕະລາງຄືພວກນ້ອງເຫັນ ຫຼືທຸກທ່ານເຫັນເນາະ. ກ່ອນຊິມີຕາຕະລາງນັ້ນ ເຮົາຕ້ອງເອົາຕາຕະລາງມາໃສ່ກ່ອນ ມັນຈັ່ງຊິໄດ້ເນາະ. ວິທີປ່ຽນພາສາກ່ອນເນາະ, ກ່ອນອື່ນເຮົາຕ້ອງເປັນພາສາລາວ, ຕ້ອງຂຽນປ່ຽນພາສາກ່ອນເນາະ. ອາຈານຊິສອນລາຍລະອຽດໄປເລີຍ. ເວລາເຮົາຈະມາປ່ຽນພາສາ ສັງເກດກ່ອນ, ເອົາແບບງ່າຍໆເລີຍ. ບາງຄົນນີ້ເນາະ ຄລິກໃສ່ນີ້ ຄລິກໃສ່ອັນຫ້ອງ A ເລີຍ ໄປປ່ຽນພາສາ. ເວລາໄປປ່ຽນພາສານີ້ ມັນຈະໄປຊອກຍາກເນາະ. ເລື່ອນລົງ ມັນມີ scroll bar ເຫັນບໍ່? ເລື່ອນລົງຈົນວ່າຮອດ ໄຊເສດຖາ ລາວ OT ຈົນຮອດຕົວ S ນະ. ຖ້າບໍ່ມີ ຢູ່ໃສມັນ? ນີ້ເດ້ ເຫັນບໍ່? ເວລາເຮົາພິມໄປນະ, ເວລາເຮົາພິມໄປ ພິມໄປຫຍັງກໍໄດ້ ລໍດໍ ລໍດໍເນາະ ລໍດໍ ນີ້ ເວລາມາຍ້າຍຫ້ອງອື່ນນີ້ ສັງເກດໂຕພາສາລາວທີ່ເຮົາປ່ຽນເມື່ອກີ້ນີ້ ໂຕເອົາເສດຖາລາວ ໄຊເສດຖາລາວ ໄຊເສດຖາລາວ OT ເນາະ. ອັນນີ້ອ່ານວ່າໄຊເສດຖາ OT ເລີຍ ມັນຈະມີໄຊເສດຖາ OT ເນາະ. ແທ້ຈິງແທ້ ເຮົາຈຳເປັນຕ້ອງໃຊ້ໄຊເສດຖາ OT ກໍໄດ້ ຫຼື ເພດສະຫຼາດກໍໄດ້ເນາະ. ຕົວນີ້ເຮົາແມ່ນຍົກຕົວຢ່າງເນາະ. ສະນັ້ນເວລາຕໍ່ໄປມັນຈະມີຫ້ອງນີ້ໄດ້ເນາະ ປ່ຽນພາສາລາວແຕ່ກີ້ນີ້. ຕໍ່ໄປຫ້ອງ B ເຫັນບໍ່ ມັນຈະເປັນພາສາອັງກິດຄືເກົ່າ. ເຮົາຕ້ອງໄດ້ໄປປ່ຽນອີກເທື່ອໜຶ່ງ ຖ້າຢາກພິມພາສາລາວອີກເນາະ. ສະນັ້ນອາຈານຈະມາສອນແບບງ່າຍໆເລີຍ ແບບລັດງ່າຍໆເນາະ. ເຮົາເຮັດຈັ່ງໃດ? ລົບຖິ້ມ ຫຼືບໍ່ລົບກໍຕາມເນາະ ບໍ່ລົບກໍຕາມ. ເຮົາເບິ່ງວ່າ ສັງເກດເບິ່ງ ມັນຈະມີເນາະ ເທິງເລກໜຶ່ງນີ້ ເຫັນບໍ່? ເຫັນບໍ່ນີ້? ໂຕນີ້ ມັນຈະມີຄ້າຍຮູບ ອັນນັ້ນນະ ຮູບສາມແຈ ເຫັນບໍ່? ເທິງເລກໜຶ່ງ. ເວລາເຮົາຄລິກໃສ່ປຶບ ສີມັນຈະປ່ຽນເປັນສີມ່ວງເລີຍເນາະ ຈະເປັນສີມ່ວງໝົດເລີຍ. ສະນັ້ນເວລາໄປປ່ຽນພາສາລາວເນາະ ໄປປ່ຽນພາສາລາວ ອາຈານບອກ ເວລາໄປປ່ຽນພາສາລາວ ໄປປ່ຽນໄຊເສດຖາ OT ນີ້ນະ ມັນຈະ ຕາຕະລາງມີຈັກພັນຫ້ອງ ມັນຈະປ່ຽນໃຫ້ໝົດເລີຍເນາະ. ຖ້າວ່າຫາກເຮັດຄືແຕ່ກີ້ທີ່ຜ່ານມານີ້ເນາະ ປ່ຽນແຕ່ຫ້ອງດຽວ ຄລິກບໍ່ໄດ້ select ອັນນີ້ຄ້າຍໆວ່າ select ເດີ ຄລິກໃສ່ນີ້ມັນ select ໝົດທຸກຫ້ອງເລີຍ. ຖ້າຫາກວ່າເຮົາແບບຄລິກໃສ່ຫ້ອງດຽວ ໄປປ່ຽນຫ້ອງດຽວ ມັນຈະໄດ້ແຕ່ຫ້ອງດຽວ. ໃນມີພັນຕາຕະລາງ ຫຼື ພັນຫ້ອງ ໄດ້ປ່ຽນພັນເທື່ອ. ສະນັ້ນ ອາຈານແນະນຳແບບງ່າຍທີ່ສຸດ ຄົນລາວມັກງ່າຍຢູ່ແລ້ວເນາະ ຄລິກໃສ່ນີ້ຈຶ່ງໄປປ່ຽນພາສາລາວ. ວິທີງ່າຍທີ່ສຸດ ແບບຕະກີ້ອາຈານສອນວ່າ ມັນໄດ້ເລື່ອນລົງແມ່ນບໍ່? Scroll bar ແມ່ນບໍ່? ປະມານ ສັງເກດວ່າມັນຢູ່ໂຕເລີ່ມຕົ້ນຢູ່ໃນ C ຈົນຮອດ S ມັນໃຊ້ເວລາຍາວເນາະ. ສະນັ້ນເຮົາຕ້ອງ ຄັນວ່າບໍ່ມີໂຕນີ້ຂຶ້ນມາ ເຮົາຕ້ອງລົບອອກກ່ອນ. ສົມມຸດເນາະ ມັນຢູ່ແຖວໂຕ S ເຮົາຕ້ອງຈຳໄວ້ກ່ອນວ່າມັນເປັນຂຶ້ນດ້ວຍໂຕຫຍັງເນາະ. ມັນຂຶ້ນດ້ວຍໂຕໄຊເສດຖາ OT ມັນຂຶ້ນໂຕ S ໂດຍຕົ້ນ. ເຮົາກົດປຸ່ມໂຕ S ເອົາມາເປັນພາສາລາວເນາະ ປ່ຽນເປັນອັງກິດກ່ອນ. ປ່ຽນເປັນອັງກິດແລ້ວກົດໂຕ S ມັນຈະມີແຖວໂຕ S ອອກມາ ເຮົາກໍສາມາດ ຫຼື ຄັນງ່າຍກວ່ານັ້ນໃຫ້ພິມເອົາກໍໄດ້ ພິມໝົດເລີຍ ຖ້າຈື່ດອກ. ສະນັ້ນ ຄັນບໍ່ຈື່ເຮົາກໍພິມທຳມະດາ ພິມໂຕ S ແລ້ວກໍເລື່ອນລົງມາ ມັນຈະເຫັນເລີຍ ຕົ້ນດ້ວຍໂຕ S ເຫັນບໍ່? ເຮົາຄລິກໃສ່ ຫຼັງຈາກນັ້ນເຮົາມາຄລິກບ່ອນທີ່ບໍ່ໄດ້ກໍໄດ້ບາດໜຶ່ງ. ສັງເກດເບິ່ງ ມັນຈະຂຶ້ນ ຄລິກໃສ່ຫ້ອງໃດກໍມັນຈະຂຶ້ນເປັນອັນເລີຍ ເຫັນບໍ່? ອັນນີ້ວິທີການປ່ຽນພາສາລາວໃນ Excel ໃຫ້ເປັນພາສາລາວ ແລ້ວຂຽນໄປນະ. ສະນັ້ນໄປ ເຮົາຂຽນວ່າລາຍການ ລາຍການ ໂອເຄ. ຕໍ່ໄປ ມາຈຳ ຕໍ່ໄປກໍຄືກັນ ຈຳນວນ ສົມມຸດວ່າຈຳນວນ ມັນຈະໄດ້ນະ ມັນຈະໄດ້ວ່າຫ້ອງໃດກໍໄດ້ພາສາລາວໝົດເລີຍ. ສະນັ້ນຕົວນີ້ການປ່ຽນພາສາລາວຂັ້ນເລີ່ມຕົ້ນ ແລະ ຕໍ່ມາເປັນການຂະໜາດເນາະ. ຂະໜາດ ຕົວນີ້ແມ່ນຂະໜາດຂອງຕົວໜັງສື ວ່າຢາກໄດ້ຂະໜາດສ່ຳໃດ. ຖ້າຫາກວ່າເຮົາມີແຕ່ຖ້າ ອັນນີ້ເນາະ ຄລິກຄ້າງໄວ້ ມາຫາເບິ່ງຂວາມື.